ສະບາຍດີທຸກຄົນເນາະ, ມື້ນີ້ບອຍໄດ້ມາກິນເຂົ້າຢູ່ນອກສະຖານທີ່ເດີ້ ກໍຄືຢູ່ຕູ້ປາກ້ວຍທຸກຄົນ. ປາຍ ໂຄດເຢັນເລີຍທຸກຄົນ, ດົນໆມາເທື່ອໜຶ່ງເດີ້. ມາ ດຽວຈະມາເທຣດຈ່າຍຄ່າອາຫານທຸກຄົນເນາະ. ນີ້ກໍເປັນອາຫານເດີ້ ກິນແລ້ວເນາະ, ຫາກະຊິມາຫາເງິນຈ່າຍເນາະ. ມາ ຄ່າອາຫານນີ້ກໍບໍ່ຫຼາຍທຸກຄົນເນາະ, ເກືອບໆເຂົ້າລ້ານເນາະ. ມາ ຈະອອກໜຶ່ງອໍເດີເດີ້ ປະມານຢູ່ 45 ຫຼຽນເດີ້ ຄ່າອາຫານເດີ້ ປະມານນີ້ແຫຼະ. ມາ ອໍເດີນີ້ເປັນອໍເດີໝັ້ນໃຈເນາະ ໃນກຣາຟອີທີຣຽມທຸກຄົນ, ໂຄດໝັ້ນໃຈເລີຍ. ແທ່ງທຽນແດງກຶ່ນຂຽວນີ້ເປັນຕາມບົດຮຽນເລີຍທຸກຄົນ. ອໍເດີນີ້ບໍ່ຕ້ອງເວົ້າຫຍັງຫຼາຍທຸກຄົນ, ປະມານ 10 ວິດຽວຈະກົດເດີ້. ຂ້ອຍຈະກົດຂາຍເລີຍເດີ້ ອໍເດີນີ້ເດີ້, ຂາຍເລີຍ ຂາຍເລີຍທຸກຄົນ. ອໍເດີໝັ້ນໃຈເນາະ 40 ເດີ້ 45 ທຸກຄົນ, ໄປ 45 ຫຼຽນ. ອໍເດີໝັ້ນໃຈເນາະ. ມາ ອໍເດີນີ້ຈັ່ງໃດກໍຕ້ອງປິດແດງງາມໆແລ້ວທຸກຄົນເດີ້. ມາກັບຂ້ອຍນີ້ບໍ່ຜິດຫວັງເລີຍນະ ເພາະວ່າມັນມີ BX ມານຳເນາະ. ນີ້ເນາະ ປັດຈຸບັນນີ້ແດງໜ້ອຍຢູ່ ແດງໜ້ອຍ ແດງໜ້ອຍ. ເອີ ລົງງາມໆແລ້ວທຸກຄົນ. ນີ້ເນາະ ນີ້ຈະເປັນບັນຍາກາດເນາະ, ໂຄດເຢັນທຸກຄົນ, ຄົນກໍຫຼາຍໄດ໋ ຜູ້ສາວກໍຫຼາຍອີກທຸກຄົນ. ເອີ ຄົນໂຄດຫຼາຍເລີຍ. ໃຜເຄີຍມາເນຍ ຄອມເມັນມາເບິ່ງທຸກຄົນເນາະ. ເອີ ລົງງາມໆແລ້ວທຸກຄົນ ຕອນນີ້ນະ ລົງງາມໆ ສວຍ. ນີ້ ເຫັນບໍ່? ນີ້ BX ຈ່າຍໃຫ້ແລ້ວທຸກຄົນ. ນີ້ BX ຈ່າຍໃຫ້ແລ້ວ ງາມໆ. ດຽວໃຫ້ເບິ່ງກຳໄລເດີ້. ເທຣດຕອນເຊົ້າກໍມີກຳໄລຄືກັນເນາະ ແຕ່ກໍບໍ່ຫຼາຍ. ນີ້ ພໍດີ 50 ທຸກຄົນ, ພໍດີ 50 ໄດ້ຄ່າອາຫານແລ້ວເດ້ ລ້ານກີບ ລ້ານກີບທຸກຄົນ, ໄດ້ຄ່າອາຫານແລ້ວ. ນີ້ ໄປໃສກໍໄດ້ທຸກຄົນນີ້ນະ, ຂໍແຕ່ວ່າມີອິນເຕີເນັດ ເຮົາສາມາດເທຣດໄດ້ເດີ້. ຄືມື້ນີ້ຂ້ອຍກະມາກິນເຂົ້າເນາະ, ກະໃຫ້ BX ຈ່າຍ ບໍ່ໄດ້ຈ່າຍເອງເດີ້. ສຳລັບຄລິບນີ້ກໍປະມານນີ້ທຸກຄົນເດີ້.